ຢ້ານ ຢ້ານ ໂອ້ຍ ຢ້ານ ຢ້ານ ອຶບ ອຶບ ອໍ ຍ່ຽວເດ້ນີ້ ເຕັມເລີຍ ຍ່ຽວ ເອົານີ້ ເອົາ ລຸງຊື້ກັບເຂົ້າມາຝາກ ນ້ຳ ຮູ້ຈັກເອົາແທ້ໆເນາະ ແນວແຊບຢູ່ ແນວມັກຢູ່ດອກ. ເອົາ ພີ່ນ້ອງເນາະ ສະບາຍດີພີ່ນ້ອງ ຍາມເຊົ້າ ຖືວ່າມາຕໍ່ນຳກັນອີກເນາະ ເຂດທາງພະລັກ ແຕ່ວ່າບໍ່ຮູ້ວ່າໄປທາງໃດ ຈະວ່ານອນບໍ່ຈັກພີ່ນ້ອງເນາະ ສົງໄສນອນເບິ່ງນີ້ ໂອ້ ເນາະ ເອົາ ກະມາເກັບຕົກເບິ່ງຄວາມລະບຽບຮຽບຮ້ອຍນຳກັນອີກບັດນີ້ເນາະ ມື້ວານນີ້ເຮົາໄດ້ດຳເນີນການໃຫ້ທາງພໍ່ຊ່າງມາເທພື້ນເກັບຕົກຕົວນີ້ແຫຼະພີ່ນ້ອງ ແລ້ວກະມາເບິ່ງບັດນີ້ເນາະ ທາງນ້ອງໆເພິ່ນປັດເປົ່າປັດກວາດທຳຄວາມສະອາດບໍ່ ຫຼືວ່າຈັ່ງໃດ ກະມາເບິ່ງຕົວຈິງນຳກັນເນາະພີ່ນ້ອງເນາະ ດຽວແຮ່ຊາຍນີ້ກະດຽວຊິໄດ້ດຶງຕ້ອມໄວ້ກ່ອນນີ້ພີ່ນ້ອງເນາະ ມີຫຍັງ? ເອົ້າ ນອນອູ່ບໍ່ນະ? ໂອ້ຍ ຢູ່ນີ້ບໍ່ຊະນີ້ ໃຫຍ່ແລ້ວກໍຍັງນອນອູ່ຢູ່ ເປັນບ່າວແລ້ວກະ ໂອ້ ອໍ ແຕ່ເກົ່ານັ້ນ ອັນນີ້ເນາະ ມາ ມາ ໂອ້ ຢ້ານ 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 ໂອ້ຍ ຢ້ານ ຢ້ານ ອຶບ ອຶບ ອໍ ຍ່ຽວເດ້ນີ້ ເຕັມເລີຍ ຍ່ຽວເຕັມກົ້ນເລີຍນີ້ ດຽວໆ ລູກຈັບນີ້ໃສ່ ໂອ້ຍ ເນາະ ພີ່ນ້ອງເອີຍ ນ້ອງລາວບັດນອນຢູ່ອູ່ນະ ອັນນີ້ເພິ່ນນອນຢູ່ນີ້ ອັນນີ້ເນາະ ບັດຊອດເມືອບໍ່ ຫຼືກິ້ງໂຍ ມັນຊິເວງໄປຢູ່ຊີ້ລະຕິ ອູ່ນີ້ເນາະ ເອົາ ໂອ້ຍ ເອົາ ນ້ອງຮັງປ່ຽນສົ້ງໃຫ້ລາວນີ້ ເອົາ ຍ່ຽວເຕັມເລີຍນີ້ ໃຫ້ແມ່ປ່ຽນສົ້ງໃຫ້ກ່ອນເດີ ນີ້ ດຽວຈະມາ ດຽວມາລຸງ ເອົາ ໄປປ່ຽນສົ້ງກ່ອນ ໄປປ່ຽນສົ້ງກ່ອນ. ປ່ຽນສົ້ງກ່ອນ ມັນ ອັນນີ້ ໂອ້ ເນາະ ເອີ ແລ້ວພີ່ນ້ອງ ບັດນີ້ ໂອ້ ໃສ່ເອົານ້ຳສີດນ້ຳຫຍັງແລ້ວນີ້ເນາະ ທາງງາມແລ້ວບັດນີ້ພີ່ນ້ອງ ໂອ້ ແກງກ້ອຍສະອາດສະອ້ານ ໂອ້ ລົດແລ້ວນີ້ເນາະ ລັກເຮັດແລ້ວພີ່ນ້ອງເອີຍ ເສື້ອປຽກເລີຍ ຍ່ຽວຊັບ ຢູ່ນີ້ແຫຼະ ນີ້ເມືອຫ້ອງແລ້ວກໍຊິໄດ້ປ່ຽນເສື້ອອີກແລ້ວບາດນີ້ພີ່ນ້ອງເອີຍ ເຕັມ ກິນຫອມປານຫຍັງແຫຼະນີ້ເນາະ ເອົາ ພີ່ນ້ອງເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນກະນີ້ແຫຼະພີ່ນ້ອງເອີຍເນາະ ກັບພະລັກອີກຄືເກົ່າເນາະ ມາແວະມາຢ້ຽມຢາມຖາມຂ່າວນຳກັນ ຍ່ຽວບໍ່ນະ? ຂີ້ແຕກອີກ ອາໂກ້ຍ ຕິດເຊື້ອຂ້ອຍບໍ່ຮູ້ນະ ບໍ່ແມ່ນ ນີ້ຍ່ຽວນີ້ເນາະ ຕື່ນມາຍ່ຽວແຕກແລ້ວຂີ້ແຕກເລີຍບາດນີ້ ເອົາເນາະ ນີ້ແຫຼະພີ່ນ້ອງ ເບິ່ງນຳກັນ ເນາະ ມັນກໍງາມລະບັດນີ້ເນາະ ລົດນ້ອຍລາວນີ້ຊ່ຳຊິແລ່ນ ນີ້ແຫຼະພີ່ນ້ອງ ຖົງຢາງນີ້ລາວຈັ່ງຄ່ອຍອັນນີ້ໄປ ຂອບເປັນຖານນີ້ກໍໂອເຄແລ້ວ ບາດນີ້ຖືວ່າປັບໄປຕາມໜ້າດິນ. ເຮີ້ຍ ບໍ່ໄດ້ ບໍ່ໄດ້ແບບນີ້. ມາຮອດແລ້ວເຈີນ້ຳອົບນ້ຳຫອມເລີຍ. ອັນນີ້ກະເທໂຕນີ້ພີ່ນ້ອງ ນີ້ແຫຼະ ເທເມື່ອວານນີ້ ດິນປູນ ກັນຕາພັງມັນເຈີນ. ໂອ້ ອາເຈືອງນີ້ບໍ່ຢູ່ແລ້ວເນາະ. ໄປທາງໃດອັນນີ້ເນາະ? ຍັງຫຼາຍເຕີບຢູ່ເດ້ນີ້ພີ່ນ້ອງ. ນີ້ນ້ອງເພິ່ນຊ້ວນສາຍ ຊ້ວນຕ້ອມກັນໄວ້ກ່ອນ. ຊື້ອັນນີ້ກັບເຂົ້ານີ້ພີ່ນ້ອງ ປາທູກັບປີ້ງໝູ ມາຝາກລາວກ່ອນ. ໂອ້ຍ ເຮັດເສັ້ນດຸງແລ້ວນີ້ ຫຼັກນີ້ ນຶກວ່າເພິ່ນຍ່ຽວໄດ້ກິນນີ້ພີ່ນ້ອງ ທັງຍ່ຽວທັງຂີ້ແຕກເລີຍ ກິນຫຶ່ງເລີຍ. ໂອ້ຍ ຖອຍ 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 ຖອຍກ່ອນ ຖອຍກ່ອນ. ເອົາ ເອົາ ໃຫ້ ເຮີ ສຽງຫຍັງນະ? ຝົນມາແລ້ວຫັ້ນ. ເບິ່ງແດ່ເນາະ ບໍ່ເຄີຍເຫັນບໍ່ຈັກໃຜນີ້ນະ ບໍ່ ຮະ? ເອົາ ທາງນ້ອງຮັງສະບາຍດີທາງປ້າລຸງກ່ອນ ພີ່ນ້ອງກ່ອນເນາະ. ກຳລັງອັນນ່າ ເກັບມ້ຽນອັນນີ້ບໍ່? ເຮັດຄົນດຽວບໍ່ນີ້ນະ? ເຮັດຄົນດຽວ. ໂອ້ ເນາະ ທາງອັນອາເຈືອງນັ້ນອອກວຽກແຕ່ເຊົ້າບໍ່? ໂດຍ. ກູ ກູ ລາວໄປຫຍັງເກາະອາເຈືອງ? ໄປນັ້ນຕັດກ້ວຍອ້າຍລາວ. ໄປຕັດກ້ວຍ? ໂດຍ. ອໍ ບັດນີ້ເຈົ້າ ລາວມາຈັກໂມງຊະ? ຈັກໜ້ອຍລາວມາ ລາວໄປແຕ່ເຊົ້າ. ອໍ ແລ້ວກະມາແລ້ວກະບໍ່ໄດ້ໄປໃສເລີຍບໍ່ມື້ນີ້? ໂດຍ ແຕ່ຢູ່ເຮືອນນະເນາະ. ໂດຍ. ເອົາ ກິນ ອັນ ຍັງບໍ່ທັນໄດ້ກິນເຂົ້າບໍ່ນີ້? ຍັງ. ນີ້ໄດ໋ ຕື່ນນອນ. ອໍ ຕື່ນນອນ ເອົາ ເບິ່ງເສື້ອ ໂອ້ ພີ່ນ້ອງເອີຍ ນີ້ ເອີຍ ເອົາຫວີມາຜົມແມ່ນີ້. ເອົານີ້ ເອົາ ລຸງຊື້ກັບເຂົ້າມາຝາກ ນ້ຳ ໂອ້ ຮູ້ຈັກເອົາແທ້ໆເນາະ. ແນວແຊບຢູ່ດອກ ແນວມັກຢູ່ດອກ ປາທູ ບຳລຸງສະໝອງ. ໃຊ້ເຂົ້າໄດ້ຊະ ບໍ່ໄດ້ໜຶ້ງບໍ່? ບໍ່ໜຶ້ງ ເຂົ້າ. ຮະ? ເບີເສື້ອເຕະເບີ. ມາແລ້ວເນາະ ໂອ້ ນັ່ງຊິກິນປີ້ງໝູພີ່ນ້ອງເອີຍ. ອ່ະ ປ້ອນເຂົ້າລູກກ່ອນກໍໄດ້. ຖືວ່າລາວກະ ອໍ ເຮັດວຽກບ້ານເນາະ ທາງນ້ອງຮັງກະ. ເຈົ້າສີດລ້າງແຕ່ເຫິງແລ້ວບໍ່ ສະນ້ອງນີ້ນະ? ແຕ່ເຫິງແລ້ວ. ແຕ່ວ່າປູນມັນຍັງຢາກຕິດຢູ່ ຄັນວ່ານັ້ນກະຫາແນວເຄາະໆ ຈະອີກຈັກໜ້ອຍເນາະ. ບໍ່ຢາກບໍ່? ບໍ່ຢາກ. ຢາກກິນໄດ້ລອກນະ ອັນນີ້ເບິ່ງ. ນັ້ນນະ ນັ້ນ ນັ້ນ. ນັ້ນນະ ນັ້ນນະ. ໃຫ້ນ້ອຍກໍບໍ່ເອົາອີກຊ້ຳ ບໍ່ຈັກບາດນີ້. ເອົາ ໃຫ້ຈັບເອົາໂລດນະ ໃຫຍ່ໂລດ ເອົາ ເອົາ. ຄັກແລ້ວບາດນີ້. ຫິວເຂົ້າແຮງເດ້ ຕື່ນນອນມາລະຢາກເຂົ້າ. ຫວງແນວກິນນະ ຄັນຊິວ່າ ເຂົ້າລາວບໍ່ກິນບໍ່ນ້ອງ? ບໍ່ກິນ. ອ້າວ ກິນເຂົ້ານຳໄດ໋ເຮີ້ຍໂນ ກິນເຂົ້າກິນນ້ຳນຳໄດ໋. ບໍ່ກິນເນາະ. ບໍ່ກິນ. ເອົາ ຫ່ວງອີກ. ໂອ້ ເມື່ອຍເດ້ ຕາຍ. ເອົາ ນັ່ງນຳນີ້ເດີ ນັ່ງນຳນີ້ເດີ. ຄຽດເດີເຮີ້ຍເນາະ. ຫວງແນວກິນເນາະ ອັນນີ້ເວົ້າກະ ນີ້ໆ ຕົວນີ້ກ່ອນນີ້ ເອົາ ມັນຊິເຫ່ຍແລ້ວນີ້. ເອົາ ໂອ້ ເມື່ອຍເດ້ເນາະ. ເອົາ ອັນໄກ່ໄປໃສສອງໂຕນີ້ນະ? ໄກ່ເຮົາ. ໂອ້ ງາມແທ້ເນາະ. ໂດຍ. ສີມັນງາມເດ້ພີ່ນ້ອງ. ຈັກໂຕກໍທັງເບິດ? ຫ້າໂຕ. ມີຢູ່ຫ້າໂຕ. ໂດຍ. ເພິ່ນມີຢູ່ຫ້າໂຕໄກ່ເນາະ. ນີ້ມັນຮ້ອງ ມັນຊິເຫ່ຍແລ້ວນີ້ ເບິ່ງ. ເອົາ ໂອ້ຍ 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 ເນາະ ເອົາ ມັນຕົກພື້ນນີ້ ຂ້ອຍຊິຈັກຂີ້ແຮ່ລະບາດນີ້. ຈັກຊິຊື້ຫຍັງມາຝາກພີ່ນ້ອງເອີຍ. ອັນນ່າ ມື້ວານນີ້ຊື້ເຂົ້າຜັດມາໃຫ້ແລ້ວ ບໍ່ຮູ້ວ່າກິນຫຼາຍຫຼືກິນໜ້ອຍ. ຫຼາຍລາວກິນ. ແຕ່ວ່າຕອນອ້າຍຊື້ມາໃຫ້ນັ້ນ ລາວບໍ່ໄດ້ກິນໄດ້ ກິນໜ້ອຍດຽວ. ໂດຍ ລາວກິນ ເຮົາເມືອແຕ່ໄຮ່ລາວກິນ. ສະແດງວ່າຕອນແລງນັ້ນກິນເນາະ. ໂດຍ. ຊ່ວງນັ້ນລາວບໍ່ຢາກ. ມາປ້ອນເຂົ້ານີ້ກໍບໍ່ກິນອີກ ບໍ່ກິນອີກດອກ. ບໍ່ກິນ. ໝູເມົາປານຫຍັງບາດນີ້. ໝໍງາມເລີຍມື້ນີ້ເນາະ. ທາງນ້ອງກໍນອນຢ່າງດຽວເນາະ. ໂດຍ. ດີຢູ່ເນາະ. ດຽວຄຽດເລີຍຈັກໜ່ອຍ. ເອົາ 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 ເຮັດປະໃສ່ບາດນີ້ ເອົາ ໃຫ້ລາວຫຼິ້ນກ່ອນກໍໄດ້ຫັ້ນລະ. ເພິ່ນຫວງແນວກິນພີ່ນ້ອງເອີຍ ຫວງຂອງກິນ. ອີ່ມແລ້ວນີ້ຈັ່ງຊິໃຫ້ຄົນອື່ນ. ໂອ້ ໝູ່ຄູ່ໄປນຳກໍຍາກແຫຼະ ແບບນີ້ໃຫຍ່ມານີ້ເນາະ. ໂອ້ ບໍ່ໄດ້ແລ້ວແບບນີ້ ຂໍກິນອີ່ມແລ້ວຈັ່ງໃຫ້ໝູ່ກິນນີ້ເນາະ. ອັນໃຜສາມາດນຳ? ນັ້ນ ຜົວເອື້ອຍເຮົາ. ຜົວເອື້ອຍ. ອໍ ມັນ ຄັນຊິເວົ້າກັບຫ້ອງລຸງເດ້ເນາະ. ໂດຍ ຢູ່ບ້ານລາວ. ບ້ານລາວ. ໂດຍ. ສະຫຼຸບນີ້ມີເອື້ອຍຈັກຄົນອັນນີ້? ເອື້ອຍເຮົາ ອັນນັ້ນ ເອົາຜົວສອງຄົນນະ. ຄົນໃໝ່ບໍ່ຜູ້ນີ້ນະ? ບໍ່ ຄົນເກົ່າເອງ. ອໍ ມີເອື້ອຍນະສອງຄົນ. ໂດຍ. ອໍ ບໍ່ໄດ້ແມ່ນກັບຄົນບ້ານສາງຜູ້ນີ້ອີກຄົນໜຶ່ງເນາະ? ຄົນບ້ານສາງຜູ້ໜຶ່ງ ຄົນບ້ານລາວຜູ້ໜຶ່ງ. ອໍ ຄົນທີ່ບ້ານສາງນັ້ນ ທີ່ວ່າອັນຜົວລາວນັ້ນບໍ່ດີນະ ອີກຜູ້ໜຶ່ງອັນນັ້ນເນາະ. ໂດຍ. ອັນນີ້ນີ້ຢູ່ບ້ານລາວ. ໂດຍ. ນຶກວ່າຄົນດຽວກັນນະ ຄົນລະຄົນເນາະ. ໂດຍ. ມາວຽກບໍ່? ບໍ່ຮູ້ແຫຼະ ລາວໄປ. ມັນຊິເຫ່ຍເດນີ້ ວາງນີ້ ເອົ້າ. ໂອ້ຍ ເບິ່ງກິນພີ່ນ້ອງເອີຍ ໂອ້ຍ ຍັງຫວງຢູ່. ເອົາ ຢ່າລະ ເອົາໄວ້ ແລ້ວເຈົ້າຈັ່ງອັນນັ້ນ. ຄົນຫວງແນວກິນເນາະ. ເອົາ ຫັ້ນແຫຼະຊະພີ່ນ້ອງເນາະ ກະບ້ານນ້ອງປັອບມື້ນີ້ຊ່າງຢຸດກ່ອນມື້ນີ້ພີ່ນ້ອງເອີຍເນາະ. ຢຸດມື້ນີ້ ແລ້ວກະມື້ອື່ນເນາະ ເພາະວ່າເຂົາເຈົ້າຄາວຽກງານຢູ່ບ້ານໜອງນ້ຳນະພີ່ນ້ອງ. ເພາະເພິ່ນໂທມາບອກກິນນີ້ ມື້ນີ້ກັບມື້ອື່ນກໍແມ່ນຢຸດ ມື້ຮືຈັ່ງຊິໄດ້ມາດຳເນີນການຕໍ່ວ່າຊັ້ນເນາະ. ກະບໍ່ເປັນຫຍັງພີ່ນ້ອງ ເຮົາກະບໍ່ໄດ້ລີບເນາະ ມີແຕ່ວ່າມັນໄດ້ສ່ຳນັ້ນແລ້ວກະຈັ່ງອັນນີ້ ເພາະວ່າເພິ່ນຄາວຽກບ້ານນະ ກະບໍ່ຕິນະພີ່ນ້ອງ. ຈັ່ງມາຕິດຕາມໄປນຳກັນ. ຕອນທີແລກວ່າຈົບຈາກນີ້ວ່າຊິເຂົ້າໄປພຸ້ນແລ້ວ ພໍດີຊ່າງເພິ່ນບໍ່ໄດ້ມາ ກະມີແຕ່ວ່າຟັງເບິ່ງຊ່ວງຕອນແລງຫັ້ນແຫຼະພີ່ນ້ອງເນາະ. ແລ້ວກໍຈັ່ງຕິດຕາມເຂົ້າທາງເຂດແມ່ນ້ອງເອິງເນາະ ອັນທາງພໍ່ເພິ່ນກໍມາກົບໄມ້ກົບຕອກແລ້ວ. ນີ້ເດີນີ້. ໃສ ເຂົ້າບໍ່ກິນເນາະ. ໂອ້ ແລ້ວໂລດບາດນີ້. ຫັ້ນໆໆ ເຫັນບໍ່ ມັນຊິເຫ່ຍເດ້ຫັ້ນ. ໄປ ນີ້ ນີ້ປາກນະ ເຮືອນເບິດເສຍ. ຫ້າມບໍ່ໄດ້ພີ່ນ້ອງ ປ່ອຍເລີຍ ປ່ອຍທຳມະຊາດນັ້ນແຫຼະ ຂອງກິນ. ຄັນວ່ານັ້ນໄຫ້ບັດໄປອີກແລ້ວນີ້ ໂອ້ຍ. ມາລຸງມ້ຽນໃຫ້ມາ ມັນກົວ ໂອ້ຍ. ມັນຊິເຫ່ຍ ມັນຊິເຫ່ຍນີ້ ເບິ່ງແດ່ນີ້ ເອົາມາ ມານີ້ ເບິ່ງປ້າລຸງເພິ່ນຮ້າຍເດ້ນີ້ ເພິ່ນເບິ່ງນີ້ ເຫັນບໍ່ນີ້ ບໍ່ໄດ້ໄດ໋ນີ້ ຊິວ່າອີກແລ້ວນີ້ ອ່ະ ຫໍ່ນີ້ ອ່ະ. ຕາຍ ມັນເປັນແທ້ນີ້ ມັນເປື້ອນໄດ໋ພີ່ນ້ອງ. ເບິ່ງກ່ອນ ບໍ່ສຽງ ອັນນັ້ນນີ້ກ່ອນ ນ້ອງຮັງເອົາໄວ້ກ່ອນ ເອົາ ນ້ອງຮັງເອົາໄວ້ໂລດ ເອົາແຕ່ປີ້ງໝູໄວ້ກ່ອນ. ເຈັບທ້ອງອີກ ໃຫ້ລາວກິນເຂົ້າກິນຢາ. ມີແຕ່ວ່າໃຫ້ກິນພໍຈັກໜ້ອຍນີ້ກະພີ່ນ້ອງເອີຍ ເພາະວ່າດຽວກິນດິບຫຼາຍ ດຽວກິນແຕ່ຊີ້ນໄຂ່ຫຼາຍ ຈັກໜ້ອຍຊິເຈັບທ້ອງ. ໂອ້ ນີ້ເຈັບທ້ອງນີ້. ເພາະວ່າເດັກນ້ອຍນີ້ລະວັງເດ້ ກິນນີ້ຍາກພີ່ນ້ອງ ບໍ່ຮູ້ວ່າຊິຫ້າມຫຍັງແດ່ໄດ້ນະພີ່ນ້ອງ. ບາງເທື່ອກິນເລັກໆນ້ອຍໆກໍເຈັບທ້ອງເນາະ ມັນບໍ່ຄືຜູ້ໃຫຍ່ນະພີ່ນ້ອງ. ມັນລະວັງຍາກ ເພາະສະນັ້ນກະໃຫ້ກິນຈັກໜ້ອຍ ໃຫ້ລາວກິນພໍອັນນີ້ກ່ອນ. ອັນນີ້ລາວຄ້ຽວກິນນ້ຳມັນນະເຊື່ອນີ້ນະ ກິນນ້ຳນົວມັນຊື່ ແລ້ວກໍໂຍນຖິ້ມນະພີ່ນ້ອງ ເຕັມຢູ່ ໂຍນໃຫ້ໄກ່ກິນຫາ. ລົງບໍ່ ມາ ຢາກລົງ. ຮຶບ ເອົາຊະ ເອົາ ເອົາ ເອົາ. ໂອ້ຍ ຄືພະລັກນະ. ໂອ້ຍ ຂ້ອຍບໍ່ກ້າຊື້ມາໃຫ້ແລ້ວມື້ໜ້າເນາະ. ມີແຕ່ມາແຕ່ໂຕແລ້ວມື້ໜ້ານີ້ ຊື້ມາໃຫ້ກໍເບິ່ງພີ່ນ້ອງເອີຍ. ເອີຍ ແບບນີ້ໄຫວບໍ່ນີ້? ຫັ້ນລະ ມີແຕ່ໃຫ້ລາວກິນ ບໍ່ຕ້ອງໃຫ້ລາວກິນຫຼາຍເດີ. ອັນນີ້ໃຫ້ພໍກິນພໍຫາຍຢາກ ບໍ່ແມ່ນລາວມັນຊິເຈັບທ້ອງ. ເພາະວ່າໜຶ່ງມານີ້ຕ້ອງຄຸມໃຫ້ລູກກິນເຂົ້າ ກິນເຂົ້າແຕ່ເຊົ້າກ່ອນກໍໄດ້ ກິນເຂົ້າກິນນ້ຳແຕ່ເຊົ້າກ່ອນກໍໄດ້ເນາະ ເພາະວ່າມັນອັນນັ້ນ ກຳໜຶ່ງມາຮ່າງກາຍເດັກນ້ອຍມັນບໍ່ຄືຜູ້ໃຫຍ່ ເຈັບທ້ອງມາມັນກໍ ເດັກໆນ້ອຍໆມັນກໍເຈັບທ້ອງຫັ້ນນະ. ເນາະ ໂອເຄ ໂອເຄເນາະ ເອົາ ຈັ່ງວ່າກັນຊະເນາະ. ເອົາ ເຄຍເອງເດີນ້ອງຮັງເດີ ເຈົ້າເດີ. ສະນັ້ນພີ່ນ້ອງເນາະ ເພາະວ່າຄັນຊິເວົ້າກໍນອນບໍ່ເຕັມອີ່ມກໍແມ່ນນະນີ້ນະ. ໂດຍ. ເດັກນ້ອຍນອນບໍ່ເຕັມອີ່ມນີ້ກໍຢາກງີ້ເຫງົ້າແດ່ຈັກໜ້ອຍພີ່ນ້ອງ. ມີແຕ່ວ່ານີ້ແຫຼະ ອ້າຍເຂົ້າມາເບິ່ງນະ ມາອັບເດດໃຫ້ທາງແມ່ເພິ່ນເບິ່ງນຳກັນອີກຮອບໜຶ່ງເນາະ. ກໍນີ້ແຫຼະພີ່ນ້ອງ ກ້ຽງກ່ອຍສະອາດສະອ້ານ ກຳລັງສ້ວນ ກຳລັງປັດເປົ່າຢູ່ທາງນັ້ນກະນີ້ແຫຼະ. ເອົາ ໂອເຄເດີຊະເດີ. ໂດຍ. ຕາມນັ້ນແຫຼະ ດຽວລຸງຊິເຂົ້າມາຊ່ວງ ບໍ່ແມ່ນຊ່ວງຕອນແລງ ກໍຊ່ວງ 3 ໂມງເດີ. ແຕ່ວ່າເຈືອງນີ້ບໍ່ໄດ້ໄປໃສເນາະ ເອົາມາເນາະ. ໂດຍ ມາ. ຝົນກໍຕົກແລ້ວມື້ນີ້. ເອີເນາະ ເຂົາເຈົ້າເວົ້າຢູ່ເດ້ນີ້ ຝົນຕົກ. ຟ້າຝົນຕົກລິນ ແຫ່ນປີ້ງໝູບາດນີ້ເນາະ. ເອີ ຄັກອີ່ຫຼີນີ້ພີ່ນ້ອງ. ເອົາ ສາວນ້ອງຮັງ ເອົາ ມີແຕ່ວ່າລາກ່ອນເດີ. ໂດຍ ອ້າຍຊິໄປວຽກກ່ອນເດີ. ນັ້ນກະປ້ອນເຂົ້າລາວນຳເດີ. ໂອເຄເນາະພີ່ນ້ອງ. ເອົາ ໃຊ່ວ່າລາວໄປແກະກ້ວຍ ລາວຄືເອົາຄັນນີ້ມາ? ເອີ ໂອ້ ມາແລ້ວ ມາແລ້ວ. ເອີ ມີໝ່ອງຈອດຄັກແລ້ວບາດນີ້. ເບຣກຍັງມາດັງແທ້. ມັນອັນນັ້ນ ມັນແປຊິມັດ. ເອີ ເບຣກມັນຫ້ຽນເນາະ. ຄືວ່າໄປແກ່ກ້ວຍມາແລ້ວບໍ່? ໂດຍ. ຍັງ ອັນນັ້ນພາລົດ. ເອີຍ ລັດ. ເອົາ ຈັບບໍ່ໄດ້ເດ້ ໃຫ້ໂລດແຫຼະ. ມາ ມາ ວ່າຢາກໃຫ້ກິນເຂົ້ານຳຫັ້ນນະ ເຫັນບໍ່? ຢ້ານມັນເຈັບທ້ອງ. ເອີ ມັນກິນຫຼາຍເລີຍ. ມີແຕ່ວ່າຍາດເອົານຳມື ລາວກໍແບ່ງໃຫ້ລາວກິນປ້ອນເຂົ້ານຳຫັ້ນນະເດີ. ໂອ້ຍ ຝົນກໍມາແລ້ວນີ້ເນາະ. ໂອ້ຍ ຝົນຕົກລິນ ຝົນຕົກລິນ ພີ່ນ້ອງເອີຍ ເບິ່ງພຸ້ນ. ໂອ້ຍເນາະ ເອົາບໍ່ເຊິງກັນໄວ້ກ່ອນຊະພີ່ນ້ອງເນາະ ເພາະວ່າມີກ່ອງໜຶ່ງຢູ່ໃນຫຼັງລົດພຸ້ນ ຊິເອົາເຂົ້າມາໄວ້ກ່ອນ. ປະມານຊ່ວງ 2-3 ໂມງເດີ ດຽວອ້າຍຊິເຂົ້າມາຫາເດີ. ຖ້າຢູ່ເຮືອນເດີ. ໄປເດີ ທາງຫຼັງນະເດີ. ລຸງເມືອເດີ ລຸງເມືອເດີ. ໂອ້ຍ ມາປ່ຽນເສື້ອກ່ອນບໍ່ໄດ້ພີ່ນ້ອງເອີຍ. ອຸ້ມຍ່ຽວຂີ້ແຕກເຕັມເສື້ອ ອ້າຍມິນຄຶ້ງໆຢູ່ນີ້ ໄວນີ້. ເຈັບທ້ອງຫັ້ນແຫຼະ ຍັງວ່າລະວັງແນວກິນນຳແດ່ແຫຼະເນາະ. ໂອ້ຍເນາະ ພີ່ນ້ອງເອີຍ ໄປຫັ້ນແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນ. ໄປກ້ວຍເນາະ ໄປເນາະ ລ່ຳລາກັນເລີຍພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ. ຕິດຕາມໄປນຳກັນຊ່ວງບ່າຍເນາະ ບ່າຍ 2 ບ່າຍ 3 ພຸ້ນລະ ບໍ່ເຊີງຊິເຂົ້າມານຳກັນອີກເທື່ອໜຶ່ງເນາະ ສຳລັບທາງພາລັກນ້ອຍເນາະ ພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ.